ສະບາຍດີເນາະ ມາລອຍກະທົງມື້ນີ້ ຢູ່ງານບຸນຊ່ວງເຮືອ ສະຫວັນນະເຂດ ນະຄອນໄກສອນເດີ. ມາຫຼິ້ນບຸນຊ່ວງເຮືອ ມາລອຍກະທົງມື້ນີ້ກັບແມ່ ຂອງຄຸນແມ່. ດຽວເຮົາຕັດພາບໄປເບິ່ງເນາະ ຕັດລອຍ. ຕອນນີ້ກຳລັງຍ່າງໄປ ຕອນນີ້ກະເປັນບັນຍາກາດລອຍກະທົງເນາະ ຄົນກະຊິຫຼາຍແດ່ໜ້ອຍໜຶ່ງ. ນີ້ຄືບັນຍາກາດລອຍກະທົງ. ອັນນີ້ຄືລະບຽງແຄມຂອງເນາະ ຢູ່ແຄມຂອງເດີ. ດຽວເຮົາໄປເບິ່ງບັດລອຍກັນເນາະ. ອັນນີ້ຄືບັນຍາກາດຢູ່ທາງເທິງ ດຽວເຮົາລົງໄປ. ນີ້ຄືບັນຍາກາດຂອງວັນລອຍກະທົງເນາະ ຄົນກະຊິຫຼາຍໆ ຫຼາຍແດ່ຄົນກະ. ມີ ຄົນຫຼາຍຢູ່ເນາະ. ຈັບເຮັດຫຍັງ ເຮົາບໍ່ເຫັນຢາກຈັບ. ນີ້ຄືແຄມຂອງທາງໜ້າພັງມຸກດາຫານ ເພາະວ່າເຂົາເຈົ້າກໍ່ລະບຽງແລ້ວ ມັນຈະຊິເປັນທາງລົງ ເປັນຂັ້ນໄດຂັ້ນໄດລົງເລີຍ ຄົນກະຊິຫຼາຍແດ່ໜ້ອຍໜຶ່ງ. ເດ້ ເຈົ້າມາຈັບທາງນີ້ນີ້ແມ່. ນີ້ຄືບັນຍາກາດທາງແຄມຂອງ ກະຊິຫຼາຍແດ່ໜ້ອຍໜຶ່ງ. ມາລອຍກະທົງ ມາກັບແມ່ ບໍ່ມີຄູ່. ເດັກຂໍໄຕ່ນຳເຂົາເຈົ້າ. ດຽວເຮົາຈະຕັດພາບໄປກ່ອນເນາະ ຕໍ່ທູບອັນນີ້ກ່ອນ ເພື່ອໄຟກ່ອນ. ຕອນນີ້ກະໄຕ່ກະທົງຮຽບຮ້ອຍແລ້ວເນາະ ອີ່ແມ່ເພິ່ນກະກຳລັງອະທິຖານ ດຽວອະທິຖານ. ໄປແລ້ວ ໄປແລ້ວ ໄຟບໍ່ມີເນາະ ມັນມອດ ມັນລົມ ແຄມຂອງ ບັນຍາກາດໜາວ ຄືບັນຍາກາດຢູ່ແຄມນ້ຳເນາະ ລິມນ້ຳຂອງ ໜາວ ໜາວ. ຂຶ້ນເທິງ ໄປແມ່. ໄປຂຶ້ນລົດ. ຕອນນີ້ຍ່າງຂຶ້ນເທິງເນາະ. ດຽວເຮົາຊິຕັດພາບໄປ ເພາະວ່າມັນໄກ ຂັ້ນໄດມັນສູງ. ຕອນນີ້ກໍຮອດເທິງແລ້ວເນາະ ຍ່າງຂຶ້ນມາ ເມື່ອຍ ຂັ້ນໄດສູງ ສູງ ໄປ. ດຽວຊິພາໄປເລາະແຄມຂອງ. ເຈົ້າກຳລັງເອົາຂຶ້ນໂຄມໄຟ. ຂຶ້ນແລ້ວ ຂຶ້ນແລ້ວ. ມາເລາະກັບແມ່ເນາະ ບໍ່ມີຄູ່ເລາະ. ຄົນກະຊິຫຼາຍເຕີບ. ຕອນນີ້ກະມາຮອດເຄິ່ງທາງເນາະ ຊິໄປເບິ່ງພະຍານາກເນາະ ໄປບູຊາພະຍານາກຢູ່ແຄມຂອງນີ້ແຫຼະ ເຂົາເຈົ້າເຮັດສ້າງໃໝ່ເນາະ. ຄົນກະຫຼາຍເຕີບ. ດຽວເຮົາຊິໄປເບິ່ງພະຍານາກກັນ ທີ່ເຂົາເຈົ້າກໍ່ມາໃໝ່. ຕອນນີ້ກະຮອດ ໃກ້ຊິຮອດພະຍານາກແລ້ວເນາະ ຍ່າງມາ ຄົນກະຫຼາຍຫັ້ນນະ ມັນເລີຍດົນເພື່ອຊິຮອດເນາະ. ພະຍານາກຢູ່ແຄມຂອງ ເຂົາເຈົ້າສ້າງຂຶ້ນໃໝ່ເນາະ. ໂຕບັກໃຫຍ່ເນາະ ໂຕບັກໃຫຍ່ ບັກຍາວໆ ສ້າງຂຶ້ນໃໝ່. ຖ້າວ່າສ້າງເປັນຄູ່ແຮ່ງຊິດີກວ່ານີ້ເນາະ ແຮ່ງຊິງາມເນາະ ແຕ່ສ້າງອັນດຽວກະງາມສ່ຳນີ້ແລ້ວ. ຖ້າສ້າງເປັນຄູ່ຜົວເມຍໜ້າຈະງາມກວ່ານີ້. ອັນນັ້ນຄືນ້ຳພຸເນາະ. ນີ້ກໍຄືຕົວພະຍານາກເນາະ ເຂົາເຈົ້າສ້າງຂຶ້ນມາໂຕໃຫຍ່ເນາະ ສ້າງໂຕດຽວເນາະ. ຖ້າສ້າງສອງຕົວໜ້າຈະງາມກວ່ານີ້ ເພາະວ່າມັນເປັນຄູ່ຜົວເມຍເນາະ ແຕ່ໂຕນີ້ເຂົາເຈົ້າສ້າງເປັນຕົວດຽວ. ອັນນີ້ຄືບັນຍາກາດຍາມແລງ. ດຽວເຮົາເຂົ້າໄປບູຊາກ່ອນເນາະ. ນີ້ຂ້ອຍກໍໄຫວ້ພະຍານາກແລ້ວແລ້ວເນາະ ຍັງແຕ່ແມ່ລາວໄຫວ້ຢູ່. ອັນນີ້ກໍຄືບ່ອນໄຫວ້ພະຍານາກ ອັນນັ້ນຄືຄຸນແມ່ເນາະ ລາວກຳລັງໄຫວ້ຢູ່. ມັນບໍ່ມີຜູ້ຈັບກ້ອງໃຫ້ເນາະ ບໍ່ມີທີມງານ ກໍເລີຍບໍ່ໄດ້ເຫັນຂ້ອຍໄຫວ້ ເພາະວ່າບໍ່ມີຜູ້ຈັບກ້ອງໃຫ້. ນີ້ແມ່ລາວກໍອອກມາແລ້ວ. ບັນຍາກາດຄົນກະຊິຫຼາຍໆ ຢູ່ປະມານນີ້ແຫຼະ. ຄົນກະຊິຫຼາຍປະມານນີ້ເນາະ ໃນງານລອຍກະທົງເນາະ ງານອອກພັນສາຢູ່ທີ່ສະຫວັນນະເຂດ ຢູ່ທີ່ແຄມຂອງສະຫວັນນະເຂດເນາະ. ກະໃຜກາຍໄປກາຍມາກະຢ່າລືມມາໄຫວ້ພະຍານາກເດີ. ຄລິບນີ້ກະຊິຈົບພຽງເທົ່ານີ້ ດຽວເຮົາຊິພາໄປເລາະກ່ອນ. ຈັ່ງໃດກະຢ່າລືມກົດໄລກົດແຊແດ່ເດີ. ບາຍບາຍ ໄປເລາະເລີຍ.